ອົດສະຕາລີຈະກາຍເປັນປະເທດທຳອິດທີ່ຫ້າມເດັດຂາດເດັກອາຍຸຕ່ຳກວ່າ 16 ປີ ຫ້າມໃຊ້ສື່ສັງຄົມອອນລາຍ. ວັນທີ 5 ທັນວາ 2025 ສຳນັກຂ່າວຕ່າງປະເທດລາຍງານວ່າ ອົດສະຕາລີກຳລັງຈະກາຍເປັນປະເທດທຳອິດໃນໂລກທີ່ຫ້າມເດັກ ແລະ ເຍົາວະຊົນນຳໃຊ້ສື່ສັງຄົມອອນລາຍ ຫຼື ໂຊຊຽວມີເດຍ ໂດຍຈະເລີ່ມບັງຄັບໃຊ້ກົດໝາຍທີ່ຫ້າມຄົນທີ່ມີອາຍຸຕ່ຳກວ່າ 16 ປີ ເປີດບັນຊີໃຊ້ງານສື່ສັງຄົມອອນລາຍ ຕັ້ງແຕ່ວັນທີ 10 ທັນວາ 2025 ເປັນຕົ້ນໄປ. ອົດສະຕາລີໃຫ້ຄວາມເຫັນວ່າ ບັນຫາເດັກທີ່ມີພຶດຕິກຳຕິດການໃຊ້ສື່ສັງຄົມອອນລາຍນັ້ນ ເປັນເລື່ອງທີ່ໜ້າເປັນຫ່ວງຢ່າງຍິ່ງ. ເດັກຄວນຈະເອົາເວລາໄປເຮັດສິ່ງອື່ນໆທີ່ມີປະໂຫຍດຫຼາຍກວ່າ ເຊັ່ນ ການອອກກຳລັງກາຍ, ເຮັດກິດຈະກຳນອກບ້ານ ຫຼື ໃຊ້ເວລາກັບຄອບຄົວ ແລະ ໝູ່ເພື່ອນ. ແຕ່ກົງກັນຂ້າມ, ເດັກສະໄໝນີ້ກັບໃຊ້ເວລາສ່ວນໃຫຍ່ໄປກັບການເສບຕິດສື່ສັງຄົມອອນລາຍຫຼາຍເກີນໄປ, ເຊິ່ງທາງອົດສະຕາລີເຫັນວ່າ ມັນເປັນພຶດຕິກຳທີ່ບໍ່ມີປະໂຫຍດຫຍັງແກ່ເດັກ ແລະ ພະຍາຍາມແກ້ໄຂບັນຫານີ້ດ້ວຍວິທີທີ່ເດັດຂາດທີ່ສຸດ. ອັນຕະລາຍຂອງການເສບຕິດສື່ສັງຄົມອອນລາຍຫຼາຍເກີນໄປ ຄືກັບໂຄເຄນ. ຫຼາຍປະເທດກໍມີຄວາມກັງວົນຄືກັບອົດສະຕາລີ ແລະ ພະຍາຍາມຊອກຫາມາດຕະການປ້ອງກັນເດັກຈາກການໃຊ້ສື່ສັງຄົມອອນລາຍທີ່ຫຼາຍເກີນໄປ ເຊັ່ນ ໜຶ່ງ ການຈຳກັດເວລາ, ຈຳກັດບໍ່ໃຫ້ໃຊ້ເກີນ 2 ຫາ 3 ຊົ່ວໂມງຕໍ່ມື້. ສອງ ການຄວບຄຸມເນື້ອຫາ, ປ້ອງກັນບໍ່ໃຫ້ເດັກເຂົ້າເຖິງເນື້ອຫາທີ່ເປັນອັນຕະລາຍ, ຄວາມຮຸນແຮງ ຫຼື ລາມົກອະນາຈານ. ແຕ່ທາງການອົດສະຕາລີເຫັນວ່າ ມາດຕະການເຫຼົ່ານີ້ຍັງບໍ່ພຽງພໍ. ທ່ານນາງ ອາລິກາ ເວລ ລັດຖະມົນຕີກະຊວງສື່ສານຂອງອົດສະຕາລີ, ຜູ້ຮັບຜິດຊອບເລື່ອງນີ້ກ່າວວ່າ ການທີ່ເດັກຫຼິ້ນສື່ສັງຄົມອອນລາຍແລ້ວຕິດນັ້ນ ບໍ່ແມ່ນເລື່ອງບັງເອີນ, ແຕ່ມັນຄືຄວາມຕັ້ງໃຈຂອງລະບົບທີ່ສື່ສັງຄົມອອນລາຍຖືກອອກແບບມາໃຫ້ເປັນແບບນີ້. ພວກເຂົາຕັ້ງໃຈອອກແບບເພື່ອໃຫ້ຜູ້ໃຊ້ຍິ່ງຫຼິ້ນຍິ່ງຕິດ, ໂດຍສະເພາະເດັກໆທີ່ເປັນກຸ່ມສ່ຽງຫຼາຍກວ່າຜູ້ໃຫຍ່. ການໃຊ້ສື່ສັງຄົມອອນລາຍທຸກມື້ນີ້ຈຶ່ງບໍ່ຕ່າງຫຍັງກັບການໃຊ້ຢາເສບຕິດຢ່າງໂຄເຄນ, ທີ່ຍິ່ງໃຊ້ໄປດົນເທົ່າໃດ, ສຸຂະພາບຮ່າງກາຍ ແລະ ຈິດໃຈກໍມີແຕ່ຍິ່ງຊຸດໂຊມລົງ. ມາດຕະການທີ່ເດັດຂາດ ແລະ ເຫດຜົນ, ບໍລິສັດສື່ສັງຄົມອອນລາຍຍັກໃຫຍ່ຕ່າງໆ ລ້ວນແລ້ວແຕ່ຕັ້ງໃຈອອກແບບລະບົບອັລກໍຣິທຶມ ເພື່ອໃຫ້ຜູ້ໃຊ້ຢູ່ກັບໜ້າຈໍຕະຫຼອດທັງວັນ. ສຳລັບຜູ້ໃຫຍ່ ອາດຈະມີພູມຄຸ້ມກັນ, ວຸດທິພາວະ ແລະ ຄວາມຮັບຜິດຊອບພຽງພໍທີ່ຈະຮູ້ວ່າຕົນເອງໃຊ້ເວລາຫຼາຍເກີນໄປ ແລະ ຄວນແບ່ງເວລາໄປພັກຜ່ອນ ແລະ ໃຊ້ເວລາໄປເຮັດແນວອື່ນທີ່ເປັນປະໂຫຍດ. ສຳລັບເດັກ ຫຼື ໄວລຸ້ນ ຍັງບໍ່ມີວຸດທິພາວະພຽງພໍ ເມື່ອມາພົບກັບລະບົບອັລກໍຣິທຶມທີ່ຖືກອອກແບບມາຢ່າງດີ ເພື່ອດຶງດູດໃຫ້ຢູ່ກັບໜ້າຈໍ, ຈຶ່ງເຮັດໃຫ້ເດັກມີອາການເສບຕິດ ແລະ ບໍ່ໄປເຮັດສິ່ງອື່ນໆທີ່ເປັນປະໂຫຍດ. ຍິ່ງໄປກວ່ານັ້ນ, ສື່ສັງຄົມອອນລາຍທຸກມື້ນີ້ຍັງເຕັມໄປດ້ວຍເນື້ອຫາທີ່ບໍ່ເໝາະສົມ ເຊັ່ນ ຄວາມຮຸນແຮງ, ລາມົກອະນາຈານ ແລະ ຄອນເທັນແປກໆທີ່ບໍ່ເໝາະສົມກັບເດັກ. ເນື້ອຫາທີ່ປູກຝັງຄວາມຄິດຜິດໆ, ຄ່ານິຍົມທີ່ຜິດໆກ່ຽວກັບຮູບຮ່າງໜ້າຕາ, ການວາງຕົວໃນສັງຄົມ ແລະ ການວາງແຜນອະນາຄົດ. ເວັບອັນຕະລາຍ, ເວັບພະນັນ ຫຼື ລາມົກອະນາຈານ ທີ່ມຸ່ງເປົ້າໝາຍໄປທີ່ເດັກ ແລະ ເຍົາວະຊົນ. ດ້ວຍເຫດນີ້, ອົດສະຕາລີຈຶ່ງຕັດສິນໃຈໃຊ້ວິທີເດັດຂາດ ໂດຍບໍ່ຜ່ານການຄັດກອງເນື້ອຫາ ຫຼື ການຫຼຸດຊົ່ວໂມງ, ຄືການຫ້າມຢ່າງເດັດຂາດ 100% ສຳລັບຜູ້ທີ່ມີອາຍຸຕ່ຳກວ່າ 16 ປີ, ໂດຍແນະນຳໃຫ້ເດັກນຳເວລາສ່ວນນີ້ໄປຫຼິ້ນກິລາ, ຫຼິ້ນດົນຕີ ຄືກັບເດັກໃນສະໄໝກ່ອນ, ກ່ອນທີ່ຈະມີສື່ສັງຄົມອອນລາຍ. ທ່ານນາງ ອາລິກາ ເວລ ກ່າວຕື່ມວ່າ, ແນ່ນອນວ່າມາດຕະການນີ້ອາດຈະບໍ່ຖືກໃຈເດັກ ຫຼື ໄວລຸ້ນໃນອົດສະຕາລີ ໃນໄລຍະເລີ່ມຕົ້ນປະຕິບັດກົດໝາຍດັ່ງກ່າວ.